ຄວາມຮັກມັນບໍ່ຈຳເປັນຕ້ອງແບບວ່າຈຳກັດອາຍຸ, ຂໍແຕ່ວ່າຈິງໃຈຕໍ່ກັນ. ແມ່ນ ມັນບໍ່ກ່ຽວກັບຕົວເລກເນາະ. ແມ່ນ ຄວາມຮັກ ຂໍແຕ່ວ່າຈິງໃຈນຳເຮົາ. ມັນກ່ຽວຢູ່ທີ່ນິໄສ ແລະ ພໍ່ຮ້າງພໍ່ໝ້າຍນີ້ເພິ່ນມີສິດລົມເຈົ້າຢູ່ບໍ່? ລົມໄດ້ ຄັນເພິ່ນບໍ່ມີບັນຫາກັບແບບເມຍເກົ່າເພິ່ນກໍຫຍັງຫັ້ນນະ, ຂໍແຕ່ວ່າເພິ່ນເຮັດຫຍັງແລ້ວ ໂດຍ ສາມາດລົມໄດ້. ຊື່ສາວຕ່າຍ. ອາຍຸຈັກປີ? ອາຍຸ 25 ປີ. 25 ປີ. ຢູ່ໃນໄວກຳລັງສ້າງເນາະ. ແມ່ນໆ. ອາຍຸ 25 ປີ ທີ່ຜ່ານມາເຄີຍມີຄອບຄົວບໍ່? ຍັງບໍ່ເຄີຍມີຄອບຄົວ. ໂອ້ ຍັງບໍ່ເຄີຍມີຈັກເທື່ອເນາະ. ເຄີຍລົມຜູ້ບ່າວຢູ່ບໍ່? ເຄີຍມີຢູ່. ເຄີຍມີຢູ່. ປັດຈຸບັນນີ້ເດ? ປັດຈຸບັນນີ້ຍັງບໍ່ມີ. ຍັງບໍ່ມີ. ໂອ້ ຖືວ່າໂສດສະໜິດເນາະ ເພາະວ່າ ຈັ່ງໃດມື້ນີ້ກໍເລີຍ ໂອ້ຍ ສາວເມຍ ເປີດໃຈບໍ່? ເປີດໃຈຫາຄົນລົມ ຫຼືຫາຄົນມາສ້າງຄອບຄົວໄປນຳກັນ? ຫາຄົນລົມ ແລ້ວກະຫາຄົນທີ່ຢາກສ້າງຢາກສາໄປນຳເຮົາ. ໂອ້ ວ່າງ່າຍໆ ຄືແບບມາເປີດໃຈລອບນີ້ແບບພ້ອມສະຫຼະໂສດເລີຍ ຖ້າເຈີແມ່ນບໍ່? ໂດຍ ມັກຜູ້ຊາຍແບບໃດຊະ? ມັກຜູ້ຊາຍທີ່ແບບວ່າສາມາດເບິ່ງແຍງເຮົາໄດ້. ໂດຍ ຄົນທີ່ຈິງໃຈກັບເຮົາ, ຄົນທີ່ຢາກສ້າງຢາກສາໄປນຳເຮົາ, ບໍ່ແມ່ນຄົນທີ່ວ່າຢາກມາລົມເຮົາໄປ ແລ້ວກະໄປ, ຄົນທີ່ແບບແມ່ນຫຍັງກັບເຮົາ ແມ່ນຫຍັງກັບເຮົາຫັ້ນນະ. ຊັບພອດເຮົາໄດ້ທາງດ້ານຄວາມຄິດ ທາງດ້ານການເງິນແບບນີ້ນະ. ໂດຍ ໂດຍ ໂດຍ. ແບບໃຫ້ໄດ້ຄຳແບບວ່າປຶກສາ ຫຼືວ່າຊີ້ນຳເນາະ. ແມ່ນ ແບບຊີ້ກໍໂອເຄເນາະ. ເລື່ອງອາຍຸເພິ່ນໄດ້ສະບາຍດີ. ອາຍຸມັນກໍບໍ່ສຳຄັນ. ອາຍຸຂອງຝ່າຍຊາຍນີ້ນະ ຈະຈຳກັດບໍ່ວ່າຕ້ອງເອົາອາຍຸເທົ່າໃດແບບນີ້ຫັ້ນນະ? ໂດຍ ເພາະວ່າລົມກະ ຄວາມຮັກມັນບໍ່ຈຳເປັນຕ້ອງແບບວ່າຈຳກັດອາຍຸ, ຂໍແຕ່ວ່າຈິງໃຈຕໍ່ກັນ. ແມ່ນ ມັນບໍ່ກ່ຽວກັບຕົວເລກເນາະ. ແມ່ນ ຄວາມຮັກ ຂໍແຕ່ວ່າຈິງໃຈນຳເຮົາ. ມັນກ່ຽວຢູ່ທີ່ນິໄສ ແລະ ຈິດໃຈຢ່າງດຽວເນາະ ແລະ ການກະທຳນຳຫັ້ນແຫຼະ. ຈັກວ່າຊິຢູ່ບ່ອນໃດ ຄືບໍ່ເຫັນຂ້ອຍຢູ່ໃນກ້ອງ. ອາຍຸບໍ່ສຳຄັນນະ ຂໍແຄ່ເຂົ້າມາແລ້ວດູແລໄດ້ເນາະ. ໂອ້ລົມກັນ ເຂົ້າອົກເຂົ້າໃຈກັນ. ເອີເນາະ ກໍຖືວ່າສຳຄັນໃນດ້ານນີ້ເນາະ. ຜູ້ຈົບຜູ້ງາມແຮງ ເປັນໄປໄດ້ຈັ່ງໃດໂສດນີ້? ເຂົາບໍ່ມີຄົນລົມ ບໍ່ມີຄົນແຊັດ. ເປັນໂສດມາໄດ້ດົນປານໃດແລ້ວນີ້? ກະຊິເຂົ້າ 2 ປີແລ້ວ. ຖືວ່າດົນ ຍາວນານ. ມີຜູ້ບ່າວມາແຊວບໍ່ໃນປັດຈຸບັນນີ້? ກະມີຢູ່ ແຕ່ກະພໍແຕ່ເຂົາແບບຫຍອກຊື່ໆນີ້ນັ້ນແຫຼະ ເຂົາກະຫາຍໄປຈັ່ງຊີ້ນະ. ເຂົາມາຫຍອກຊື່ໆ ທີ່ຫຍອກກໍຄືອາດຈະຄິດວ່າທາງເຈົ້ານີ້ມີແຟນແລ້ວ ບາງຄົນອາດຈະຄິດແບບນີ້. ໜ້າຈະແມ່ນ ເນາະ ເຫັນຜູ້ຈົບຜູ້ງາມເດ້. ຄັນຜູ້ບ່າວເພິ່ນກໍຊິວ່າຫຍອກອັນໜຶ່ງພໍມີແຮງ ຊິວ່າ. ເຂົາກໍຊິຄິດວ່າເຮົານີ້ມີຜູ້ບ່າວແລ້ວຊີ້ນະ. ແມ່ນໆ ຫຼືວ່າເຂົາກໍຢ້ານເຮົາໄປຕົວະບໍວ່າເຮົາມີຜູ້ບ່າວຊີ້ນະ ແຕ່ແທ້ມັນບໍ່ມີ. ໂດຍ ຄືແບບທາງທີມງານເຮົາມາມື້ນີ້ກໍບໍ່ຄິດດອກວ່າເຈົ້າຊິເປັນໂສດຢູ່ມື້ນີ້ກໍໄດ້. ຖາມໄປຖາມມາເພິ່ນໂສດອີ່ຫຼີເນາະທຸກຄົນ. ກໍເລີຍເປີດໃຈຫາຄຸຍເພິ່ນເລີຍຊະມື້ນີ້. ແມ່ນ. ໂດຍ. ແລ້ວປັດຈຸບັນນີ້ເຮັດວຽກເຮັດງານຫຍັງທຸກມື້ນີ້? ເປັນແມ່ຄ້າຊາວຂາຍ ຂາຍເຄື່ອງນຳບຸນນຳຕະຫຼາດນັດ ຂາຍພວກຂອງກິນແບບນີ້. ນຳພໍ່ນຳແມ່. ແບບຄັນມີບຸນມີຫຍັງກະເຮັດຂອງກິນ ເຮັດປີ້ງຈາມ ພວກແບບຜັດພວກຫຍັງຂາຍນຳບຸນ. ໂອ້ ຊິຫຼາຍ ຊິວ່າຫຼາຍຕານຳຂອງສະເໝີ. ໂດຍ ໂດຍ. ມັກໃນການຄ້າຂາຍຢູ່ແລ້ວເນາະ. ແມ່ນ. ໂອ້ ກະມັນກະລາຍໄດ້ກະພໍແຕ່ໄດ້ຢູ່ໄດ້ກິນ. ໂດຍ. ພໍຊິໄດ້ເກັບໄດ້ເງິນນະ. ກໍພໍບໍ່ຂາດຖົງເນາະ. ແມ່ນ. ພໍໄດ້ໃຊ້ຈ່າຍໃນຄອບຄົວ. ຄືວ່າຢູ່ບ້ານເຮົາເນາະ ກະພໍຢູ່ພໍກິນຢູ່ບ້ານເຮົາ. ທາງສາວຕ່າຍນີ້ມີອ້າຍເອື້ອຍນ້ອງຈັກຄົນຊະ? ມີອ້າຍນ້ອງສາມຄົນ. ທາງເຈົ້າເປັນລູກສາວຫຼ້າບໍ່? ຂ້ອຍເປັນລູກສາວກົກ ຕ້ອງ ໂອ້ ທຸກຢ່າງມັນຕ້ອງໄດ້ຂຶ້ນນຳຂ້ອຍ. ໂອ້ ທາງເຈົ້າເປັນລູກສາວຄົນໂຕວ່າຊັ້ນຊະເນາະ ລູກສາວກົກ ລູກສາວນັ້ນເອງ. ໂດຍ. ສົ່ງນ້ອງແດ່. ຂອງນ້ອງຮຽນ ນ້ອງກໍຍັງບໍ່ຈົບ ທັງສອງ. ນ້ອງຢູ່ຫ້ອງ ມ.ໃດນ້ອງນະ? ຜູ້ກາງຮຽນຢູ່ອັນວຽງ. ອໍ ຕໍ່ວິຊາຊີບ. ໂດຍ ໂດຍ. ແລະ ຜູ້ຫຼ້າແລະ ຮຽນຢູ່ຫ້ອງ ມ.4. ແຕ່ລະຄົນນີ້ເນາະ ກໍຖືວ່າ ໂດຍ ໂອເຄເບິດເນາະ. ແມ່ນໆ ຄືທາງສາວຕ່າຍຕ້ອງຫາເງິນສົ່ງນ້ອງຮຽນນຳບໍ່? ແລ້ວກໍຄອບຄົວພໍ່ແມ່ອີກເດ້ ພໍ່ແມ່ກໍບໍ່ສະບາຍແບບນີ້. ໂດຍ ພາລະມັນກໍເລີຍແບບໜັກໜ່ວງຢູ່ເຕີບ. ໂດຍ ໂດຍ ຖືວ່າເປັນເສົາຫຼັກຂອງຄອບຄົວເລີຍເນາະ. ພໍດີແຫຼະ ເປີດໃຈໃຫ້ໜຸ່ມໆເຂົ້າມາ. ເປັນເບົາພາລະ. ແມ່ນ ໃຫ້ກຳລັງໃຈພ້ອມ. ແມ່ນ. ມັນຊິມີຢູ່ບໍ່ຄົນເຂົ້າມານີ້ນະ? ຄືແບບຖ້າວ່າມື້ໃດມັນໄປສ້າງຄອບຄົວຈັ່ງຊີ້ນະ ຖ້າເກີດວ່າຝ່າຍຊາຍນີ້ຢາກໄດ້ເຈົ້າໄປຢູ່ນຳ ສາມາດໄປນຳໄດ້ບໍ່? ກະມັນກະຕ້ອງຂຶ້ນກັບສະຖານະການນີ້ນະ ເຮົາ ມັນກະຕ້ອງມີຈັງຫວະຂອງມັນ ຄືເຮົາກະຕ້ອງຖ້າໃຫ້ນ້ອງສາວທັງສອງຈົບກ່ອນແບບນີ້ນະ. ຄັນສົມມຸດວ່າເຮົາໄປເລີຍເນາະ. ໂດຍ ໂດຍ. ນ້ອງກະຍັງຮຽນຢູ່ເດ້ ບໍ່ມີຄົນຢູ່ນຳພໍ່ນຳແມ່. ໂອ້. ກະບໍ່ສາມາດທີ່ຊິໄປນຳໄດ້ ແຕ່ອະນາຄົດກະບໍ່ແນ່ ນ້ອງສາວຈົບໄປແລ້ວເດ້ ນ້ອງກະສາມາດໄປໄດ້. ໂດຍ ໂດຍ. ໂດຍ ໂດຍ. ກໍມີເຫດຜົນຂອງເພິ່ນຫັ້ນແຫຼະທຸກຄົນເນາະ. ແມ່ນ. ເຫດຜົນນີ້ກໍຖືວ່າໂອເຄຢູ່ ຖືວ່າເຈົ້ານີ້ເປັນເດັກກົກເນາະ ທາງນ້ອງເພິ່ນກໍຍັງບໍ່ທັນແບບວ່າມີວຽກມີງານ ຫຼືວ່າມີຄອບຄົວແບບໝັ້ນຄົງເນາະ ວ່າຊັ້ນຊະເນາະ. ເພິ່ນກໍຍັງບໍ່ທັນມີຄອບຄົວຫັ້ນແຫຼະ ມື້ໜ້າ ຄືໝາຍເຖິງວ່າ ຈັ່ງໃດ ອະນາຄົດຂ້າງໜ້າແຫຼະເນາະ ກໍບໍ່ແນ່ ຖ້າວ່າມີຜູ້ດູແລພໍ່ກັບແມ່ເຮົາເນາະ. ພໍ່ຮ້າງພໍ່ໝ້າຍນີ້ເພິ່ນມີສິດລົມເຈົ້າຢູ່ບໍ່? ລົມໄດ້ ຄັນເພິ່ນບໍ່ມີພັນທະກັບເມຍເກົ່າເພິ່ນເປັນຫຍັງຫັ້ນນະ ເພາະແຕ່ວ່າເພິ່ນເຮັດຫຍັງແລ້ວ ໂດຍ ເພິ່ນສາມາດລົມໄດ້. ຖືວ່າບໍ່ມີບັນຫາເນາະ. ລູກໜຶ່ງລູກສອງເດ້ຊະ? ໄດ້ ເພາະແຕ່ວ່າເພິ່ນຮັກເຮົາຈິງໃຈກັບເຮົາຫັ້ນນະ. ໂດຍ ເພິ່ນຮັກເຮົາໄດ້ ເຮົາກໍຮັກຄອບຄົວເພິ່ນໄດ້ຄືກັນ. ໂດຍ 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 ຖືວ່າບໍ່ມີບັນຫາເນາະ. ສຽງລົດ. ທາງສາວຕ່າຍນີ້ບໍ່ມັກຜູ້ຊາຍແບບໃດສ່ວນໂຕ? ບໍ່ມັກຜູ້ຊາຍທີ່ແບບວ່າຂີ້ຕົວະ ບໍ່ມັກຜູ້ຊາຍທີ່ບໍ່ມີຄວາມເປັນຜູ້ນຳ. ໂດຍ. ເຮົາກໍຈະໄດ້ຄົນທີ່ຈິດໃຈດີ ຮັບໃນຄອບຄົວເຮົາໄດ້ ຄືເຮົາເອງກະຖານະກະບໍ່ເຖິງຂັ້ນວ່າຍາກຈົນ ແລ້ວກໍບໍ່ເຖິງຂັ້ນວ່າມີ ພໍແຕ່ໄດ້ຢູ່ໄດ້ກິນ. ໂດຍ. ເຮົາກໍຢ້ານເພິ່ນລັງກຽດເຮົາເນາະ ເພາະວ່າເຮົາບໍ່ໄດ້ມີເດ້. ໂດຍ. ກັບພາລະເຮົາມັນກໍຫຼາຍ. ຢາກໄດ້ຄົນທີ່ວ່າໃຈດີກັບເຮົາ ໃຈດີກັບຄອບຄົວເຮົາ. ໂດຍ ໂດຍ. ຄືວ່າເນາະທຸກຄົນ ທາງໜຸ່ມໂສດຫັ້ນແຫຼະ ຊິເປັນທາງໃດກໍໄດ້ເນາະ. ເຂົ້າມາເຫັນຄລິບນີ້ກໍຄິດວ່າຈັ່ງໃດ ຢາກໂອ້ຢາກລົມເນາະ ທຳຄວາມຮູ້ຈັກກັບສາວຕ່າຍ ສາວໂສດຄົນນີ້ຫັ້ນແຫຼະ ເພິ່ນກໍມີພາລະໃນຄອບຄົວຢູ່ ຖ້າເກີດວ່າບໍ່ລັງກຽດເນາະ ຫຼືວ່າບໍ່ຕິຫັ້ນແຫຼະ ກໍລອງເຂົ້າມາສຶກສາກັນເບິ່ງໄດ້ທຸກຄົນເດີ. ຖ້າເກີດເພິ່ນສົນອົກສົນໃຈ ທາງຕິດຕໍ່ເຈົ້າມີຫຍັງແດ່ໃຫ້ທາງເພິ່ນນີ້ນະ? ລາຍ. ມີລາຍ ມີວັອດແອັບເນາະ. ອັນນີ້ຄືແບບເຮົາແຈກໃຫ້ໄດ້ເລີຍແມ່ນບໍ່? ມື້ນີ້ກໍສຳພາດຢູ່ແຄມທາງເນາະ ອາດຊິມີສຽງລົດແດ່ເດີທຸກຄົນເດີ. ແລ້ວທາງສາວຕ່າຍແບບມັກຜູ້ບ່າວເຮັດວຽກເຮັດງານຫຍັງສາວຕ່າຍ? ມັນກະແລ້ວແຕ່ຜູ້ເຂົ້າມາເນາະ ບາງຄົນກະຄ້າຂາຍ ຂໍແຕ່ວ່າທຳມາຫາກິນ ມີວຽກເຮັດໝັ້ນຄົງແດ່ ຫຼືວ່າສາມາດເບິ່ງແຍງເຮົາໄດ້ວ່າຊັ້ນຊະ. ໂດຍ ໂດຍ. ຄືວ່າກຸ້ມຕົນເອງ ຫຼືອີ່ຫຍັງ ແບບບໍ່ເປັນພາລະຂອງຄົນອື່ນ. ແບບວ່າສາມາດສ້າງອະນາຄົດໄດ້ຈັ່ງຊີ້ເນາະ. ແມ່ນ. ເປັນວຽກໜ້າທີ່ແບບໝັ້ນຄົງຫັ້ນແຫຼະ. ຮູ້ຈັກເຮັດ ຮູ້ຈັກຫາ ຮູ້ຈັກຫາ. ໂດຍ ໂດຍ. ໂດຍ ໂດຍ. ຖ້າຫາກວ່າແບບຄົນທາງໄກຊີ້ນະ ຄົນແບບຕ່າງປະເທດຈັ່ງຊີ້ນະ ເຫັນຈະແລ້ວໃນມື້ນີ້ແບບຖືກອົກຖືກໃຈ ແບບຢາກມາຢ້ຽມມາຢາມ ຫຼືມາຫາຮອດເຮືອນຮອດຊານຈັ່ງຊີ້ນະ ທາງສາວຕ່າຍຈະສະດວກໃຫ້ມາຢູ່ບໍ່? ມາໄດ້ ຂໍແຕ່ຂໍລ່ວງໜ້າກ່ອນຊີ້ນະ ກະໄດ້ຢູ່ ສາມາດມາຫາໄດ້. ໂດຍ ໂດຍ ໂດຍ. ໂດຍ. ເພິ່ນຢາກມາຢ້ຽມມາຢາມ ຫຼືວ່າມາເບິ່ງຕົວຈິງຫັ້ນແຫຼະ ແລ້ວກໍຢາກໃຫ້ທາງສາວຕ່າຍກໍເບິ່ງຕົວຈິງທາງເພິ່ນນຳ ວ່າຮັບໄດ້ບໍ່ ອາຍຸປະມານນີ້ ໜ້າຕາແບບນີ້ເນາະ. ໂດຍ ໂອ້ ກໍຄືສາມາດມາໄດ້ທຸກຄົນ. ມາກໍໄດ້. ຄັນເພິ່ນຊວນໄປທ່ຽວໄດ້ຊະ ໄປບໍ່ສະຕາຍ? ໄປທ່ຽວນີ້ມັນກະຈະຫາເວລາຍາກໜ້ອຍໜຶ່ງເນາະ ເພາະວ່າເຮົາກະ ເວົ້າງ່າຍໆ ເຮົາກະເປັນເສົາຫຼັກຂອງຄອບຄົວເນາະ ພາລະມັນກະຫຼາຍ. ໄປກະພໍ່ແມ່ກະບໍ່ມີຄົນຢູ່ນຳອີກ. ບໍ່ມີຜູ້ຊ່ອຍວຽກຊ່ອຍງານພໍດີແມ່ນບໍ່? ແມ່ນ. ໂອ້ ໄປລຳມື້ລຳສອງກະບໍ່ໄດ້ບໍ່? ມັນກະແລ້ວແຕ່ສະຖານະການ ອາດຈະໄປໄດ້ກະມີ. ມັນກະຕ້ອງຫາມື້ຫາວັນມັນໄດ້. ກໍຄືໃຫ້ຕອບຕົງໆ ໂຕນີ້ຄືຊິບໍ່ໄດ້ເນາະ. ເຮົາຕ້ອງເບິ່ງວ່າມື້ນີ້ ມື້ອື່ນນີ້ເຮົາມີວຽກບໍ່ເນາະ ຈັ່ງຊີ້ເນາະ. ແມ່ນ. ຫຼືວ່າອາທິດໜ້າເຮົາມີງານເຂົ້າບໍ່ ຫຼືບໍ່ມີເນາະ. ແມ່ນ. ມັນຈັ່ງຊິແບບຕອບໄດ້ວ່າ ໄປໄດ້ຫຼືໄປບໍ່ໄດ້ເນາະ. ທຸກຄົນເລີຍ ມື້ນີ້ກໍຖືວ່າຜູ້ຈົບຜູ້ງາມແຮງ. ຜູ້ບ່າວລຸ້ນແບບ 50-60 ແບບນີ້ກໍໄດ້. ໄດ້ ບໍ່ຈຳກັດອາຍຸ. ບໍ່ຕິເພິ່ນບໍ່? ບໍ່ ຂໍແຕ່ວ່າຈິງໃຈນຳເຮົາ. 60 ນີ້ເພິ່ນເຖົ້າເລີຍສະຕາຍເອີຍ. ເຄີຍເຫັນບໍ່ ຄົນ 60 ປີ? ກະແບບ ຂ້ອຍກະເຄີຍລົມ ສ່ວນຫຼາຍກະລົມແບບລົມຜູ້ບ່າວທີ່ຜ່ານມາກະບໍ່ໄດ້ເຄີຍລົມຄົນທີ່ວ່າອາຍຸນ້ອຍກວ່າຕົວເອງຈັກເທື່ອ. ກະຫຼັກ 30 40 50 ກະມີ. ໂອ້ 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 ມັກຜູ້ບ່າວລຸ້ນໃຫຍ່ຢູ່ແລ້ວ. ເພາະວ່າໜຶ່ງມາເຂົາເຈົ້າກະແບບວ່າຜູ້ໃຫຍ່ກວ່າເຮົາເນາະ ເຂົາກະເປັນຜູ້ນຳ ເຂົາກະໃຫ້ທາງດ້ານຄວາມຄິດເຮົາໄດ້ ຕາມສະເປັກເຮົາແຫຼະເນາະ. ຄືເຮົາຢາກໄດ້ຜູ້ນຳ. ແມ່ນ. ຢາກໄດ້ຜູ້ ຢາກມີແບບຈັ່ງໃດ ຜູ້ໃຫຍ່ກວ່າເຮົາຫັ້ນແຫຼະ. ແບບເຮົາອາໄສແບບປຶກສາເພິ່ນໄດ້ເນາະ ເພິ່ນກະແບບຜ່ານປະສົບການຫຼາຍກວ່າເຮົາຫັ້ນແຫຼະ. ປະສົບການຫຼາຍກວ່າເຮົາແລ້ວ. ໂດຍ ເວລາມັນຄືບໍ່ສ່ຳກັນເດີທຸກຄົນເນາະ. ເອົາສະເໝີຍ ເຈີຜູ້ຈົບ ບໍ່ຢາກໄປເຮັດວຽກເຮັດງານທາງໃດຢູ່? ກະຊ່ວງນີ້ມັນກະຄືເຂົາຮູ້ແຫຼະ ພາລະມັນກະຖິ້ມໄປບໍ່ໄດ້ ກະໄດ້ອາໄສຫາແຕ່ນຳບ້ານເຮົາ ເພາະວ່າຕ້ອງໄດ້ຢູ່ນຳຄອບຄົວກ່ອນ. ຄືຕ້ອງໄປຫາເງິນແດ່ ຄ່ຳມາກະຕ້ອງດູແລພໍ່ກັບແມ່ແດ່. ແຕ່ທາງສາວຕ່າຍບໍ່ເຄີຍລົງໄປໄທຈັກເທື່ອບໍ່? ຍັງບໍ່ເຄີຍໄປຈັກເທື່ອ. ຂໍອະນຸຍາດຖາມ ທາງພໍ່ທາງແມ່ອາຍຸຫຼາຍປານໃດ? ພໍ່ 50 ພໍ່ 50 ປາຍ. ໂອ້ ທາງແມ່ເດ້ຊະ? ສ່ຳກັນ. ສ່ຳກັນ. ສ່ຳກັນເລີຍເນາະ. ເພິ່ນບໍ່ໄດ້ມີພະຍາດຫຍັງຕິດໂຕບໍ່? ແມ່ລາວຄົນບໍ່ແຂງແຮງ. ໂອ້ ມັນມາໜັກໂຕນີ້ແຫຼະ ກໍຄືວ່າພໍ່ແມ່ເຮົາກໍບໍ່ແຂງແຮງແດ່ ຄືແມ່ລາວກໍເປັນຫຼາຍໂລກ. ໂອ້ ເບົາຫວານ ທາງຕັນສູງ ໄຂມັນຫົວໃຈແມ່. ຄ່າໃຊ້ຈ່າຍມັນກະພຸ້ງ. ມັນກະແບບຊິບໍ່ພໍນະ ບາງເດືອນຈົນແບບວ່າຄິດວ່າເຮົາຊິເຮັດແນວໃດ ຊິເອົາແນວໃດໃຫ້ມັນທັນ ເພາະວ່າຄ່າຢາມັນຕ້ອງໄດ້ຈ່າຍທຸກເດືອນເລີຍ. ທຸກໆເດືອນ ສະເລ່ຍປະມານໃດ ຈາກຢາແຕ່ລະເດືອນ? ຄ່າຢາ ສະເພາະຄ່າຢາແມ່ຕົກຢູ່ເດືອນໜຶ່ງ 4 ລ້ານປາຍ. 4 ລ້ານປາຍ. 4 ລ້ານປາຍ 4 ລ້ານ ຫຼາຍເຕີບເລີຍເນາະ. ໂອ້ຍ ຖືວ່າຫຼາຍໄດ໋ຢູ່ລາວເນາະ. ແມ່ນ. 4 ລ້ານ. ຄືຫາເງິນເຮົາກະ ເຮົາໄປຂາຍເຄື່ອງນຳປຸ້ນນຳຫຍັງ ມັນກະພໍໄດ້ຢູ່ ແຕ່ມັນກະເອົາມາຖົມສ່ວນນີ້ ບາດນີ້ຄ່າກິນ ບາດນີ້ນ້ອງຜູ້ຮຽນອີກເດ້ ບາດນີ້ຄ່າເທີມ ຄ່າກິນແຕ່ລະທິດ ເພາະວ່ານ້ອງໄປຮຽນຢູ່ໃນເມືອງ ມັນກະຄ່າໃຊ້ຈ່າຍມັນກະຫຼາຍພໍສົມຄວນ. ຫ້ອງກໍຕ້ອງໄດ້ເຊົ່າ ເຂົ້າກໍຕ້ອງໄດ້ຊື້ ແບບນີ້ນະ. ແມ່ນຢູ່. ແຕ່ວ່າເຮັດໄຮ່ເຮັດນາຢູ່ບໍ່ຊະແຕ່ລະປີ? ກະເຮັດ ແຕ່ວ່າເຮັດນາເຂົາເຈົ້າ ບໍ່ເຮັດນາເອງ ດິນເພິ່ນວ່າງ ແລ້ວເພິ່ນວ່າ ມີຄົນຢາກເຮັດນາບໍ່ ຈະເປັນນຳເຮັດ ເພາະວ່າຄັນເຮົາບໍ່ເຮັດ ເຮົາກະແຮ່ງໄປຊື້ເຂົ້າ ກະແຮ່ງເບິດກວ່າຫັ້ນອີກ. ພາລະແຮ່ງເພີ່ມຂຶ້ນເນາະ ວ່າງ່າຍກະ ຢ່າງໜ້ອຍກະເຮັດນາບໍ່ໄດ້ຊື້ເຂົ້າ ແຕ່ກະຊື້ຢ່າງອື່ນແທນເນາະ. ແມ່ນ. ມັນກະປະຢັດໄປອີກໂຕນີ້. ແມ່ນ. ກຸ້ມບໍ່ລະເຮັດນາເຈົ້າແຕ່ລະປີ? ບໍ່ກຸ້ມ. ອໍ. ກະອາໄສແບບວ່າ ເພື່ອພີ່ນ້ອງເຮົາເນາະ ມາ ເຂົາເຈົ້າຢືມໆມາ ເຂົາເຈົ້າກໍຮູ້ວ່າເຮົາພາລະເຮົາມັນຫຼາຍນະ. ໂດຍ. ເພິ່ນກະ ເພິ່ນມາຫາ ເພິ່ນເອົາເຂົ້າເອົານ້ຳມາໃຫ້ ກໍພໍໄດ້ຈຸນເຈືອກັນໄປ. ໂດຍ ໂດຍ ໂດຍ. ໂດຍ ໂດຍ. ເຮັດໄຮ່ເຮັດນາ ໃຜຈະເປັນຄົນພາເຮັດນະ ພາໄຖໄຮ່ນາແບບນີ້? ກະພໍ່ກັບເຂົາເອງ ນ້ອງໃນບ້ານນີ້ແຫຼະ ເຂົາເຫັນເຮົາເດ້ ພໍ່ບໍ່ມີລູກຊາຍ ມີແຕ່ລູກສາວເບິດ. ສາມສາວ. ສາມສາວ ປາດເຕີ. ຈັ່ງໃດກໍຫາລູກເຂີຍມາໃຫ້ເພິ່ນໄວໆ ເພິ່ນຊິ ຕ້ອງການຢູ່ ງານໜັກເພິ່ນຊິໄດ້ເບົາລົງຫັ້ນນະ ມີລູກເຂີຍເຂົ້າມາຊ່ອຍເນາະ ຢ່າງໜ້ອຍກໍໄດ້. ວ່າພໍ່ກໍເຖົ້າແຮງແລ້ວ. ໂດຍ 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 ໂອ້ ລູກສາວເບິດທັງສາມເລີຍທຸກຄົນ. ໂດຍ ໂດຍ. ຄືທາງສາວຕ່າຍຮຽນຈົບຮອດໃສກັນ? ຮອດຈົບ ມ.7 ແລ້ວກະອອກມາຫາເງິນ ເພາະວ່າບໍ່ໄດ້ໄປຕໍ່ ເພາະວ່າຄັນເຮົາໄປຕໍ່ແລ້ວບໍ່ມີຄົນສົ່ງນ້ອງຕໍ່. ເປັນເອື້ອຍຕ້ອງເສຍສະຫຼະເນາະ ເສຍສະຫຼະໃຫ້ນ້ອງຮຽນ. ຄືເຮັດວຽກເຮັດງານແບບນີ້ປະຈຳນີ້ ກໍພໍຊິມີເວລາລົມໂທລະສັບຢູ່ບໍ່? ກໍມີຢູ່ເນາະ. ເຮົາຂາຍນຳງານເນາະ ບາງມື້ເຮົາກໍບໍ່ໄດ້ໄປ ບາງມື້ເຮົາກໍໄດ້ໄປແບບນີ້ນະ ເຮົາກໍມີເວລາ ເວລາແຊັດ ເວລາລົມກໍມີຢູ່. ມີຢູ່ເນາະ. ໂອ້ ຢ້ານວ່າເຮັດວຽກເຮັດງານຫຼາຍ ເວລາລົມໂທລະສັບຈະບໍ່ມີຊີ້ນະ. ມີຢູ່. ມີຢູ່ເນາະ. ເຮົາກໍຕ້ອງໄດ້ແບ່ງເວລາໃຫ້ຕົວເອງແດ່ສ່ວນໜຶ່ງ. ແມ່ນດອກ ຄັນເປີດໃຈບໍ່ມີເວລານີ້ ດຽວຊິບໍ່ໄດ້ຄູ່ນຳເຂົາເດ້. ເປີດໃຈກໍຕ້ອງມີເວລາຄຸຍເນາະ. ແມ່ນ. ສະດວກຄຸຍຢູ່ເນາະ ແບ່ງເວລາເອົາທຸກຄົນ. ເຮົາກໍມີເວລາຂອງເຮົາເອງຄືກັນ ແບບຄືຄ່ຳມາເຮົາກໍຕ້ອງແບບພາແລງພາງາຍແລ້ວຊີ້ນະ ເຮົາກໍຈັ່ງມາຫຼິ້ນໂທລະສັບ. ໂດຍ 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 ຈຶ່ງໂອ້ຈຶ່ງລົມກັນເນາະ. ແມ່ນ. ຄັນຄົນທີ່ເຂົ້າມາກໍຕ້ອງເຂົ້າໃຈເນາະ. ຕ້ອງເຂົ້າໃຈກັນນຳ ເຮົາກໍມີເວລາຂອງເຮົາຄືກັນແບບນີ້ນະ. ໂດຍ ຍາມແລງກໍມີຢູ່ ແບບຄືຊ່ວງ 9 ໂມງ 10 ໂມງ 11 12 ໄປຢູ່ເຮັດກິນເດ້ບາດນີ້. ໂດຍ ໂດຍ. ຄືແກ່ການຕົບແຕ່ງພາເຂົ້າແຕ່ມື້ກໍເຈົ້າເປັນຄົນຈັດການແມ່ນບໍ່? ແມ່ນ. ເຈົ້າ. ຖືວ່າຕົງສະເປັກໜຸ່ມໆເລີຍ ໄດ້ເຮັດແນວຢູ່ແນວກິນເປັນເບິດ. ຄ້າຂາຍກໍກິນ. ບໍ່ແມ່ນເດ້ວ່າໄດ້ຄູ່ມາເພິ່ນໃຫ້ສັ່ງໃຫ້ແຕ່ອັນ ໃຫ້ເພິ່ນເຮັດໄວ້ເດ້ເນາະ. ບໍ່ມີ ບໍ່ມີ ບໍ່ມີເນາະ. ແຕ່ໃນເລື່ອງແບບໃນສ່ວນຕົວຂອງຜູ້ຊາຍ ແບບເຈົ້າມີຂໍ້ຕຳໜິໃດຢູ່ບໍ່ທີ່ເຈົ້າບໍ່ມັກຫັ້ນນະ? ແບບວ່າແບບພວກແບບຈັ່ງໃດ ແບບກິນເມົາດື່ມສຸລາຊີ້ຫັ້ນນະ. ກະສຳລັບເຮົາເນາະ ຜູ້ຊາຍແບບກິນເຫຼົ້າກິນເບຍບໍ່ ໄປຫຼິ້ນໄປທ່ຽວ ໄປໄດ້ ຂໍແຕ່ວ່າໃຫ້ບອກ ໃຫ້ບອກແລ້ວ ຮູ້ໂມງແລ້ວໃຫ້ກັບ. ບໍ່ຈຳເປັນຕ້ອງວ່າ ຄືຄົນເຮົາເນາະ ຄັນວ່າຢູ່ໃກ້ກັນ ມັນກະ ເຮົາກໍບໍ່ສາມາດຫ້າມອີກຝ່າຍໜຶ່ງໄດ້. ໂດຍ ໂດຍ. ມີແຕ່ຄວາມເຊື່ອໃຈ ມີແຕ່ວ່າໄປໃສກໍໃຫ້ບອກກັນກ່ອນ. ໂອເຄ. ໂດຍ ໂດຍ ໂດຍ. ຮອດໂມງແລ້ວກໍເມືອ. ໂດຍ ຢ້ານວ່າບອກວ່າຢ່າກັບເດິກເດີວ່າ ຮອດ 4 ໂມງເຊົ້າກັບວ່າ ກໍຄືປະມານນີ້ເນາະ. ກໍຄືແບບຄົນກິນເຫຼົ້າກິນຢານີ້ກໍຖືວ່າໄດ້ຢູ່. ທຸກຄົນເຂົາກໍມີໝູ່ມີສັງຄົມ. ໂດຍ ໂດຍ. ຝ່າຍຊາຍເຂົາກໍມີໝູ່ມີສັງຄົມຄືກັນ ໂດຍ ໃຫ້ເຂົາຖິ້ມມາຫາເຮົາກໍບໍ່ໄດ້. ເປັນໄປບໍ່ໄດ້ ເພາະວ່າເພິ່ນຮູ້ຈັກກ່ອນຊິມາຮູ້ຈັກນຳເຮົາອີກເນາະ. ແມ່ນ ເຂົາກໍຕ້ອງແບບແບ່ງເວລາໃຫ້ເປັນ ຢູ່ກັບໝູ່ໄດ້ກໍຕ້ອງແບບໃຫ້ເວລາເຮົາໄດ້ຄືກັນ. ກໍຄິດຊື່ຄືເຮົາແຫຼະເນາະ ວ່າງ່າຍໆເນາະ. ແມ່ນ ເຮົາກໍມີຄືກັນຫັ້ນແຫຼະ. ແມ່ນ ໂມເມັນແບບນີ້ເນາະ ວ່າຊັ້ນຊະ. ໂດຍ ໂດຍ. ຈັ່ງໃດກໍແລ້ວແຕ່ ກໍຄືໄປໃຫ້ລາມາໃຫ້ບອກຫັ້ນແຫຼະເນາະ. ກໍຄືຊິບໍ່ມີຫຍັງຫຼາຍດອກ ມາເປີດໃຈມື້ນີ້ເປັນຄັ້ງແລກ ກໍຊິຂໍຖາມສ່ຳນີ້ແຫຼະເນາະ. ຖ້າເກີດວ່າມີຄຳຖາມໃດທີ່ໜຸ່ມໆຂ້ອງຄາໃຈຢາກຮູ້ເນາະ ກ່ຽວກັບສາວຕ່າຍ ລອງທັກເຂົ້າມາຄຸຍເປັນການສ່ວນໂຕເພິ່ນໄດ້ ເພາະວ່າເພິ່ນກໍມີເຟສມີລາຍແຈກໃຫ້ຫັ້ນແຫຼະເນາະ. ໂດຍ ໂດຍ.